ສະບາຍດີ, ມື້ນີ້ຈະພາທ່ານຜູ້ຊົມເນາະ ໄປເບິ່ງເຕັກນິກໃນການຕັດຕໍ່ຮູບພາບ ເອົາໜ້າຂອງຜູ້ໜຶ່ງເນາະ ໄປໃສ່ອີກຜູ້ໜຶ່ງ. ຕົວຢ່າງ ອັນນີ້ເນາະ, ອັນນີ້ເປັນພຽງພາບຕົວຢ່າງນະ ຄືການຕັດຮູບໃບໜ້າຄົນມາໃສ່ຮູບຕົວສັດເນາະ. ແຕ່ຈະພາໄປຮຽນກ່ຽວກັບການຕັດໃບໜ້າອີກຜູ້ໜຶ່ງມາໃສ່ອີກຜູ້ໜຶ່ງ ກໍຈະເປັນອີກເຕັກນິກໜຶ່ງທີ່ຜູ້ໃຊ້ໂປຣແກຣມ Photoshop ຈຳເປັນຕ້ອງໄດ້ຮູ້ເນາະ, ເຊິ່ງບາງຄັ້ງວຽກງານບາງຢ່າງຈຳເປັນຕ້ອງໄດ້ໃຊ້. ອັນນີ້ມາສາທິດເຕັກນິກ. ຕອນນີ້ເຮົາຕ້ອງການນະ ຕັດເອົາໃບໜ້າຂອງຜູ້ນີ້ມາໃສ່ຜູ້ນີ້ ແລ້ວກໍປັບແຕ່ງໃຫ້ມັນສົມຈິງຂຶ້ນມາ. ເຊິ່ງຂ້າພະເຈົ້າຂໍອະນຸຍາດເອົາຮູບທ່ານທັງສອງນີ້ເນາະ ມາເປັນພາບຕົວຢ່າງ. ກ່ອນອື່ນເຮົາຕ້ອງໄປເລືອກຮູບທີ່ເຮົາຕ້ອງການຈະເອົາໄປວາງໃສ່ຜູ້ໃໝ່ເນາະ, ຄືຕົວນີ້ ຂ້າພະເຈົ້າຕ້ອງການເອົາຮູບຕົວນີ້ ເຊິ່ງເຮົາໃຊ້ເຄື່ອງມື Pen Tool ເຄື່ອງມືຕົວນີ້ນີ້. ນີ້ ແລ້ວກໍມາຊູມຮູບເຂົ້າມາໃກ້ໆເດ່ໜ້ອຍໜຶ່ງນະ ແລ້ວກໍທຳການຕັດ ຕັດໄປຕາມຈຸດທີ່ເຮົາຕ້ອງການ. ດັດເສັ້ນໃຫ້ໂຄ້ງໄປຕາມໃບໜ້າເນາະ. ຕັດໄປເລື້ອຍໆ ຈົນກວ່າຈະກັບມາຈອດໃສ່ບ່ອນເກົ່າ. ຕອນນີ້ຈອດແລ້ວເນາະ. ຫຼັງຈາກຈອດແລ້ວ ເຮົາກໍກົດປຸ່ມ Control ຄ້າງໄວ້ ແລ້ວກໍ Double Click ໃສ່ຮູບໃບໜ້າທີ່ເຮົາຕັດຢູ່ນີ້ນີ້ ເອີ້ນວ່າ Shape 1 ນີ້ເນາະ. ຄລິກໃສ່ຕົງກາງນີ້ Double Click ເຂົ້າໄປ ກົດປຸ່ມ Control ຄ້າງໄວ້ກ່ອນເນາະ. ເດ້ ມັນຈະເກີດມີເສັ້ນ Selection ຂຶ້ນມາເນາະ. ເຮົາກໍຈັບເອົາ Layer ຂອງ Shape 1 ນີ້ ມາຖິ້ມໃສ່ຖັງຂີ້ເຫຍື້ອ ເພື່ອໃຫ້ມັນເກີດເສັ້ນ Selection ເຕັມຕົວແບບນີ້ເນາະ. ຫຼັງຈາກນັ້ນ ເຮົາກໍໄປໃສ່ Feather ໃສ່ຄ່າ Feather ໂດຍເຂົ້າ Select Modify ແລ້ວກໍ Feather. ຫຼືຜູ້ໃດຈະກົດທີ່ແປ້ນພິມເນາະ Alternate Control ກັບຕົວ D ກໍໄດ້ຄືກັນ. ໃສ່ຄ່າປະມານ 6 ເນາະ ຫຼືວ່າ 5 ກໍໄດ້. ກໍໂອເຄ. ໝາຍຄວາມວ່າເວລາທີ່ເຮົາດຶງຮູບມາແລ້ວ ເພື່ອໃຫ້ບໍລິເວນທີ່ເຮົາຕັດນີ້ນະ ໃຫ້ມັນເບລີໆໄປ ເພື່ອໃຫ້ມັນຕິດກັນຢ່າງງ່າຍນະ. ບັດນີ້ເຮົາກໍຍ້າຍຮູບເຂົ້າມາ ຍ້າຍມານີ້ ເຫັນບໍ່? ສັງເກດວ່າຮູບມັນຈະໃຫຍ່ນະ ໃບໜ້າຜູ້ໃໝ່ຈະໃຫຍ່ ເຮົາກໍ Control T ແລ້ວກໍຫຍໍ້ລົງນະ ປັບລົງ. ເຮົາກໍມາແປງໃຫ້ມັນພໍດີ. Enter ຊູມຮູບເຂົ້າມາ ມາແກ້ໄຂບາງຈຸດ ຄືບາງຈຸດນີ້ມັນຈະເປັນສີຂາວໆນະ ບາງຈຸດນີ້ສຳຜັດກາຍໄປເທິງເນາະ. ດັ່ງນັ້ນເຮົາກໍມາໃຊ້ເຄື່ອງມືລຶບ ລຶບສ່ວນເທິງນີ້ລົງໄປ. ໂດຍເຮົາຈະໃຊ້ເຄື່ອງມືເບລີໆຕົວນີ້ເນາະ ປັບຄ່າ Opacity ລົງປະມານ 50% ນະ. ແລ້ວເຮົາກໍລຶບພາກສ່ວນເທິງນີ້ຖິ້ມໄປ. ແກ້ໄຂເຂົ້າໄປເລື້ອຍໆເນາະ. ຈຸດທີ່ເປັນສີຂາວໆໜ້ອຍໜຶ່ງນີ້ກໍແກ້ ລຶບ. ໄດ້ແລ້ວເນາະ. ແຕ່ເຮົາກັບມາແກ້ໄຂຕື່ມຄື Ctrl G ນະ ຄືສັງເກດເບິ່ງໃບໜ້າຈະບໍ່ເຕັງກັນພໍເທົ່າໃດເນາະ. ດັ່ງນັ້ນເຮົາຈະປັບໂດຍການຄລິກຂວາ ແລ້ວກໍ Warp ຕົວນີ້ເນາະ. ນີ້ເຮົາກໍປັບ ດຶງເຂົ້າມາໜ້ອຍໜຶ່ງ. ແລ້ວກໍໂອເຄ ຕອນນີ້ໃບໜ້າຈະເປະກັນຢູ່ແລ້ວເນາະ. ແຕ່ມາສັງເກດເບິ່ງວ່າສີນະ ສີຂອງລຳຄໍຂອງຮູບຕົ້ນສະບັບນີ້ກັບຮູບທີ່ມາໃໝ່ນີ້ ມັນຈະຄົນລະສີເນາະ. ດັ່ງນັ້ນເຮົາຕ້ອງປັບໃຫ້ມັນສີໃກ້ຄຽງກັນທີ່ສຸດ ໂດຍການເຂົ້າທີ່ Image Adjustment ແລ້ວກໍມາທີ່ Brightness Contrast ຕົວນີ້. ອັນນີ້ ໄປຕາມນີ້. ແລ້ວກໍປັບ ແລ້ວກໍສັງເກດເບິ່ງຮູບເນາະ. ຮູບຕົ້ນສະບັບຈະເປັນຮູບທີ່ເອົາມືດໆແດ່ ເຮົາກໍປັບຕົວນີ້ລົງ ທີ່ຫ້ອງ Contrast ສັງເກດເບິ່ງຮູບເນາະ. ໝາຍຄວາມວ່າໃຫ້ຮູບຕົ້ນສະບັບກັບຮູບທີ່ຕັດມາໃໝ່ນີ້ ໃຫ້ມັນ ສີມັນໃກ້ຄຽງກັນທີ່ສຸດ ມັນຈຶ່ງຊິສົມຈິງນະ. ສັງເກດເບິ່ງເນາະ ຖ້າຫາກໄດ້ຕາມຕ້ອງການແລ້ວກໍກົດປຸ່ມໂອເຄໄປ. ແຕ່ຈະໃຫ້ລະອຽດ ແລະ ງາມສົມຈິງສ່ຳໃດ ຕ້ອງຂຶ້ນກັບຄວາມພະຍາຍາມເນາະ ຂຶ້ນກັບສີມືແດ່. ຫຼັງຈາກທີ່ປັບແຕ່ງສີສັນໃຫ້ມັນໃກ້ຄຽງ ຕົວຢ່າງວ່າລຳຄໍເນາະ ຫຼືກໍໃບຫູ ກັບໃບໜ້າທີ່ຕັດມາໃໝ່ນີ້ນະ. ຖ້າຕົວໜຶ່ງເປັນສີມືດ ຕົວໜຶ່ງເປັນສີແຈ້ງ ມັນຈະບໍ່ຄືນະ ມັນຈະບໍ່ສົມຈິງ. ເຮົາກໍປັບ ປັບ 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 ໃຫ້ມັນໃກ້ຄຽງກັນທີ່ສຸດນະ. ຫຼັງຈາກໄດ້ແລ້ວ ເຮົາກໍກົດໂອເຄໄປນະ. ຕອນນີ້ເຮົາສາມາດປັບແຕ່ງໄດ້ແລ້ວເນາະ. ນີ້ຄືຮູບຕົ້ນສະບັບນີ້. ນະ ເຮົາດຶງໄປໃສ່ຜູ້ນີ້ ຜູ້ນີ້ໃບໜ້າກວ້າງ ເຮົາປັບ ຕົວນີ້ກໍຈະກວ້າງໄປໜ້ອຍໜຶ່ງ ແຕ່ມັນຈະເໝາະສົມກັບຕົວນີ້ເນາະ. ຂໍຂອບໃຈທີ່ຕິດຕາມຊົມເຕັກນິກ ຫຼືວ່າວິທີການຕັດຮູບໃບໜ້າອີກຜູ້ໜຶ່ງເນາະ ຜູ້ໜຶ່ງໄປໃສ່ອີກຜູ້ໜຶ່ງ. ກໍສິ້ນສຸດລົງເທົ່ານີ້ເນາະ. ຂໍຂອບໃຈທີ່ຕິດຕາມຊົມ.